ບໍ່ມີລົດຢູ່ດູໄບເນາະ ກໍບໍ່ຕ້ອງຢ້ານ ເພາະວ່າ RTA ສ້າງໄວ້ໃຫ້ແລ້ວ. RTA ເນາະ ເປັນບໍລິສັດທີ່ວ່າຄວບຄຸມຄົມມະນາຄົມຫຼັກໆຂອງຢູ່ດູໄບເນາະ ນັບຕັ້ງແຕ່ແທັກຊີ, ລົດເມ, ເມໂທຣ, ຍົນ, ເຮືອເນາະ ຊຶ່ງເພິ່ນຈະເປັນບໍລິສັດລາຍໃຫຍ່ ເປັນຜູ້ຄອນໂທຣນຄົມມະນາຄົມຢູ່ຫັ້ນເນາະ ທັງສາມທາງເລີຍ ບົກ, ນ້ຳ, ອາກາດ. ໂດຍທີ່ມື້ນີ້ເນາະ ຫຼັກໆເຮົາກໍຊິມາເວົ້າເຖິງກ່ຽວກັບເມໂທຣເນາະ ວ່າເມໂທຣນີ້ມັນແມ່ນຫຍັງ. ຊຶ່ງເມໂທຣນີ້ແມ່ນລົດໄຟໄຮ້ຄົນຂັບຄວາມໄວສູງ ໜຶ່ງໃນຫົວໃຈຫຼັກໆທີ່ວ່າຄົນອາໄສຢູ່ພຸ້ນ ຫຼືວ່າໄປຢ້ຽມຢາມຢູ່ພຸ້ນໄດ້ເຫັນເນາະ ເປັນເກືອບຈະວ່າເປັນໄອຄອນິກຢູ່ຫັ້ນໄດ້ເລີຍ ເປັນທີ່ນິຍົມໂປດປານສຳລັບຜູ້ທີ່ວ່າໄປເຮັດວຽກຢູ່ພຸ້ນເນາະ ຫຼືວ່າໃຊ້ຊີວິດຢູ່ພຸ້ນນີ້. ໜຶ່ງກໍຄືລາຄາທີ່ຖືກ ແລະ ມີໄລຍະທາງ ແລະ ມີສະຖານີຄ່ອນຂ້າງຈະວ່າກວ້າງເນາະ ໂດຍທີ່ມີໄລຍະທາງທັງໝົດນີ້ປະມານ 90 ກິໂລແມັດ ແລະ ມີທັງໝົດ 55 ສະຖານີ ຜ່ານຕັ້ງແຕ່ສູນຂອງດູໄບ ຕົ້ນເມືອງຊາຈາ ໄປຈົນເຖິງດູໄບມາຣີນາເລີຍ ວ່າກວ້າງແຮງ ແລະ ກໍຄອບຄຸມແຮງ. ນອກຈາກນີ້ກໍຍັງມີທຣຳໄຟຂະໜາດນ້ອຍສາຍຍ່ອຍ. ສິ່ງທີ່ໜ້າຕົກໃຈກໍຄື ເຂົາເຈົ້າເຮັດລົດໄຟຂະໜາດນີ້ເນາະ ແນ່ນອນວ່າຄ່າປຸກສ້າງນີ້ມະຫາສານ ແຕ່ເຂົາເຈົ້າເກັບຄ່າໂດຍສານຖືກເນາະ ຕີເປັນເງິນບ້ານເຮົາກໍບໍ່ຮອດ 10 20 ພັນຊ້ຳເນາະ ຖືວ່າຖືກຫຼາຍ. ແລ້ວເພິ່ນກໍໄດ້ກຳໄລມາແຕ່ໃສ? ຫຼັກໆນີ້ເນາະ ກຳໄລຂອງເພິ່ນ ເພິ່ນຈະເນັ້ນປະລິມານຄົນຊົມໃຊ້ ຊຶ່ງແນ່ນອນວ່າດູໄບເປັນເມືອງທີ່ໃຫຍ່ ແລ້ວເພິ່ນກໍອາໄສຈຸດນັ້ນແຫຼະເນາະ ຈາກທີ່ອ້າຍເມົາໄປເດີ ໂດຍສະເພາະນີ້ແມ່ນຊ່ວງໄປວຽກ ແລ້ວກໍຊ່ວງເລີກວຽກ ເຕັມແຮງ ເປັນເຕັມຕະຫຼອດເລີຍອະ ຈົນຕ້ອງໄດ້ແອອັດດັນກັນໄປເບິດເລີຍ. ແລ້ວກະ anyway ເນາະ ເຈົ້າ ເພິ່ນກະອາໄສປະມານນັ້ນແຫຼະ ອາໄສເກັບໜ້ອຍໆ ແຕ່ວ່າເກັບຫຼາຍ. ແລ້ວມັນສຳຄັນຫຍັງລະ? ກໍຄືອ້າຍເມົາສັງເກດເຫັນ ບ້ານເຮົາກໍເລີ່ມມີການໃຊ້ຄອນເຊັບດຽວກັບຢູ່ດູໄບກັບເມໂທຣເນາະ ກໍຄືເປັນລົດເມໂຕ BRT ຂອງເຮົາ ເມປະຈຳທາງ. ຄິດວ່າຄອນເຊັບກໍໜ້າຈະປະມານດຽວກັນ ກໍຄືເຮັດເປັນລົດເມປະຈຳທາງ ອອກຕົງໂມງຕົງເວລາ ແລ້ວກໍເກັບຄ່າບໍລິການໃຫ້ຖືກເນາະ ສຳລັບຄົນທີ່ວ່າໄປມາຫາສູ່ຢູ່ຫັ້ນ ເສັ້ນທາງນັ້ນເປັນປະຈຳ. ເປັນສິ່ງທີ່ດີທີ່ວ່າບ້ານເຮົາກໍໄດ້ມີຄອນເຊັບແບບນັ້ນເນາະ ແຕ່ວ່າໃນອະນາຄົດໄປ ເຮົາກໍຄາດຫວັງວ່າຢູ່ບ້ານເຮົາຈະມີການເຮັດລົດເມໂທຣລອຍຟ້າ ຫຼືວ່າເປັນລົດໄຟລອຍຟ້າກັນຫຍັງກໍຕາມແຕ່ເນາະ ແຕ່ຄາດຫວັງໃຫ້ເປັນຈັ່ງຊັ້ນຄືກັນ. ແລ້ວກໍນີ້ກໍມານີ້ແຫຼະ ກໍມາເລົ່າໃຫ້ຟັງວ່າ ເມໂທຣນີ້ມັນແມ່ນຫຍັງ RTA ນີ້ແມ່ນໃຜ? ບອກໄດ້ເລີຍວ່າ RTA ນີ້ເປັນ The God of Transition ເລີຍກໍວ່າໄດ້ເນາະ ໂຄດໂຫດ. ສຳລັບມື້ນີ້ແຫຼະ ໄປແລ້ວເຈົ້າ ບາຍ.